ເຊິ່ງບ່າວພອນກະບໍ່ໄດ້ມາຫາທາງຄອບຄົວນ້ອງຕຸ້ຍກະຫຼາຍວັນເນາະພີ່ນ້ອງ ຕັ້ງແຕ່ມື້ຂຶ້ນເຮືອນໃໝ່ຂອງເພິ່ນພຸ້ນແຫຼະ ແລ້ວກະບໍ່ໄດ້ມາອີກເລີຍເນາະ. ເຊິ່ງມາສຳລັບຄລິບນີ້ກະໄດ້ຊື້ໂຕຢູມາໃຫ້ທາງຊ່າງໃສ່ເນາະພີ່ນ້ອງ ໃສ່ກ່ອນລັອກປະຕູທາງນອກຫັ້ນເດເນາະ. ເວລາເຮົາບໍ່ຢູ່ໃນຫ້ອງເຮົາກໍລັອກໄວ້ເນາະພີ່ນ້ອງ. ເຊິ່ງມີ FC ຫຼາຍໆຄົນກໍວ່າ ເອົ້າ ບໍ່ໄດ້ໃສ່ໃຫ້ບໍ່? ກໍຄືໃສ່ເນາະພີ່ນ້ອງ ແຕ່ທາງເຮົາຫັ້ນຍັງບໍ່ທັນໄດ້ຊື້ມາເນາະ ມື້ນີ້ກໍເລີຍຊື້ມາເນາະພີ່ນ້ອງ. ສະບາຍດີຍາຍ. ສະບາຍດີລູກເອີຍ. ເປັນຈັ່ງໃດ ເຊົາແລ້ວບໍ່ເປັນໄຂ້? ເຊົາແລ້ວ. ໂອ້ ກັບມາເປັນປົກກະຕິແລ້ວເນາະ. ໂດຍ. ຂ້ອຍຄິດວ່າເຈົ້າຊິຊຸດໂຊມລົງເລີຍຊັ້ນດອກ. ເຊົາໄດ້ຈັກມື້ແລ້ວ? ເຊົາສີ່ຫ້າມື້ແລ້ວ. ຕັ້ງແຕ່ຂຶ້ນບ້ານໃໝ່ພຸ້ນແຫຼະເນາະ. ໂດຍ. ເປັນໃດຫຼານໆ ເພິ່ນພາກັນໄປໃສເບິດລະ? ໄປຫາຮັບຈ້າງກິນເຂົ້າ ບໍ່ມີເຂົ້າກິນແລ້ວລູກເອີຍ. ບໍ່ມີເຂົ້າກິນແລ້ວ. ໂດຍ. ຈັກຄົນໄປນະ? ນາງຕຸ້ຍກັບນາງໝ້ອຍ. ອໍ ໄປຫາຮັບຈ້າງ. ເອີ. ເຂົາໃຫ້ເປັນລາຍວັນແມ່ນບໍ່? ຫຼືວ່າຮັບຈ້າງເອົາເຂົ້າ? ຮັບຈ້າງເອົາເຂົ້ານັ້ນແຫຼະ. ເພິ່ນໄປໄດ້ຈັກມື້ແລ້ວ? ຫາກໍໄປມື້ນີ້. ອໍ ມື້ວັນກ່ອນນະເພິ່ນໄປທຳທຸລະເນາະ. ໂດຍ. ເປັນໃດທາງຍ່າ ໄດ້ນອນເຮືອນບ້ານໃໝ່ນຳເຂົາຢູ່ບໍ່? ບໍ່ໄດ້ນອນແລ້ວ ລູກໄປພວມມາມື້ນີ້. ປະເຮືອນບໍ່ໄດ້. ໂອ້ ລູກໃພ້ເຮົາກໍມາມື້ນີ້. ໂດຍ. ຖ້າແມ່ນເພິ່ນມາ ເຂົາເຈົ້າກໍຊິໄປນອນບໍ່? ໄປນອນ. ບໍ່ໄປນອນໄດ້ ເຮືອນຂ້ອຍເອງນະຫັ້ນ ບໍ່ແມ່ນເຮືອນເຂົາເຮືອນຂ້ອຍໄດ໋. ຊ່າງຢູ່ບໍ່? ຢູ່ຫຼັງເຮືອນຫຼັງນັ້ນບໍ່ຊ່າງ? ຫັ້ນເດ້ຫັ້ນ. ເພາະວ່າຂ້ອຍຊື້ອັນນ່າ ພວກກອນລັອກມາໃຫ້ເພິ່ນໃສ່ໃຫ້. ລັອກໃຜ? ລັອກຫ້ອງຫັ້ນເດ້. ປະຕູ. ໂດຍ. ກໍຄືມີແມ່ກຸນແຈກໍສາມລູກ. ໂດຍ. ຫຼາຍໆຄົນກໍທ້ວງເນາະ ເອົ້າ ບໍ່ໄດ້ໃສ່ໃຫ້ບໍ່? ກໍຄືໃສ່ເນາະພີ່ນ້ອງ. ກໍໃສ່ຫັ້ນລະ ແຕ່ທາງຊຸມເຮົາຫັ້ນຍັງບໍ່ທັນມີໂອກາດ ທີແລກນະ. ໂດຍ. ນີ້ແຫຼະ ທາງຊຸມເຮົາມື້ອອກພັນຊົງພັນສາ. ໂດຍ. ມື້ນີ້ກໍເລີຍ ຂ້ອຍວ່າຊຸມລູກຫາຍແລ້ວ ບອກໃຫ້ນາງຕຸ້ຍກັບນາງໝ້ອຍຈັບໄກ່ ເຂົາບໍ່ຈັບ. ບໍ່ໄດ້ຮ້າຍດອກ. ຢ້ານວ່າລູກເອີຍ. ເພາະວ່າບໍ່ເປັນຫຍັງ ຂຶ້ນແບບທຳມະດານັ້ນລະ. ໂດຍ. ກໍຄືທາງຍາຍເພິ່ນຄິດວ່າທາງຊຸມເຮົາຊິວ່າໃຫ້ ບໍ່ແມ່ນເນາະ ກໍຄືໄກ່ຜູກແຂນຫັ້ນນະພີ່ນ້ອງ. ທີ່ຈິງກໍຂຶ້ນແບບທຳມະດາກໍໄດ້ລະເນາະ. ມື້ນັ້ນກໍເຫຼືອກິນເນາະ ເຂົ້າປຸ້ນເຂົ້າປານ ເຫຼືອ ເຂົາເມືອປຸ້ນອີກ. ແຕ່ວ່າຄືຄິດວ່າຄົນປະມານ 30-40 ຄົນ ທີ່ໄດ້ ບອກເຂົາຄືກ່ຽວເຂົ້າລູກເອີຍ. ຄົນ 10 ກວ່າຄົນ 20 ເຖິງທີມງານ. ໂດຍ. ເຂົາກ່ຽວເຂົ້າ ເຂົາບໍ່ໄດ້ອອກ. ນີ້ແຫຼະ ຍາມກ່ຽວເຂົ້າເນາະ. ໂດຍ. ເພິ່ນກໍເລີຍແບບວ່າ ອັນນັ້ນນະພີ່ນ້ອງ ກໍເລີຍແບບບໍ່ໄດ້ມາເບິດ. ອີກຢ່າງບ້ານທາງນ້ອງໆກໍຢູ່ໄກໝູ່ເນາະ ບໍ່ແມ່ນໃນກາງບ້ານ. ໂດຍ. ກໍຄືຈາກບ້ານມານີ້ກໍປະມານ 1 ຫຼັກ. ໂດຍ. ຄັນແມ່ນຢູ່ບ້ານກໍຄົນກໍຊິຫຼາຍກວ່ານີ້ຢູ່ດອກ. ແຕ່ວ່າເຂົ້າຂອງເຄື່ອງໃຊ້ເຄື່ອງສອຍ ຮຸບມາເບິດ ຮຸບມາພີ້ເບິດແລ້ວບໍ່? ໄປຕົວນັ້ນ ມາຕົວນັ້ນນຳ. ໄປເຮືອນໃຜ. ຜ້າຫົ່ມຜ້າເຫັມນີ້ກໍມາພີ້ເບິດ ມາພີ້ໝົດ ຜ້າຫົ່ມຜ້າເຫັມ. ຂອງຄົບຂອງກິນເອົາໄວ້ຢູ່ພຸ້ນ ເອີ້ນ. ເອົາເນາະພີ່ນ້ອງ ດຽວຊິຂຶ້ນໄປເບິ່ງອີກຄັ້ງກ່ອນເນາະ. ຊຶ່ງວ່າພອນກໍຕັ້ງແຕ່ຂຶ້ນບ້ານຂອງເພິ່ນກໍບໍ່ໄດ້ມາອີກເລີຍເນາະ ເພາະວ່ານີ້ແຫຼະ ສອງສາມວັນ ເບິ່ງກໍເຂົາລັກເອົາໄປ ຖືກໍບໍ່ຖືກເບື້ອງນີ້ ຂຶ້ນບ້ານໃໝ່ມື້ນັ້ນ. ຂຶ້ນບ້ານໃໝ່ລົງເກີບກັນບໍ່? ເອີ. ໂອ້ ເພິ່ນລັອກແລ້ວບໍ່ນີ້? ອັນນີ້ລັອກ ຕົວນີ້ກໍລັອກ ຈັກອັນນີ້ບໍ່? ອໍ ບໍ່ໄດ້ລັອກ. ອັນນີ້ຮອດນ້ອງຕຸ້ຍບໍ່? ເອີ ໂດຍ. ໂອ້ ບໍ່ໄດ້ລັອກຄືກັນ ເພາະເພິ່ນຍັງບໍ່ໄດ້ມີແມ່ກຸນແຈ. ນີ້ແຫຼະ ໄດ້ຊື້ອັນນ່າ ນີ້ແຫຼະ ແມ່ກຸນແຈນີ້. ໂດຍ. ຈັກໜ້ອຍມາໃຫ້ຊ່າງໃສ່ໃຫ້. ໂດຍ. ໃຫ້ລັອກສາມຫ້ອງເລີຍນີ້. ຫຼາຍຄົນກໍທ້ວງມາ ເອົາ ບໍ່ໄດ້ໃສ່ໃຫ້ນ້ອງບໍ່? ກໍຄືໃສ່ນະພີ່ນ້ອງ ໃສ່. ໄຟໂຊລາເຊວກໍຍ້າຍມາແລ້ວບໍ່? ຍ້າຍມາແລ້ວລູກເອີຍ ນີ້. ໃຜຍ້າຍໃຫ້? ອ້າວ ເຂົາ. ໝໍຍົກນີ້ແຫຼະ ມັນຢາກຕາຍ ເປີດບໍ່ໄດ້ ຢາກຕາຍເລີຍ. ເອົາເຂົ້າອັນນັ້ນເຊາະໄມ້ຫັ້ນ ເປີດເບິ່ງດູ ຂ້ອຍບໍ່ເປັນໄດ໋ ຂ້ອຍນະ. ເຈົ້າວ່າຢາກຕາຍ ແມ່ນຄວາມເພິ່ນອີ່ຫຼີບໍ່ຈັກ? ເປີດເບິ່ງ ຄືວ່າແຫຼະ ເຂົາບໍ່ໄດ້ສາກຊ້ຳ. ອັນນີ້ກໍເປັນຂອງແບບ ຂອງລາຄາຖືກໆນະພີ່ນ້ອງ ອັນພວກ ໂດຍ ແຝງວົງຈອນນີ້ນະ ໂດຍ ເປັນຂອງຈີນ ໂດຍ ມັນກໍບໍ່ຄ່ອຍປານໃດ ຖ້າຊິແພງກະ ຂອງແພງມັນກະແພງລະດັບ 4-5 ໝື່ນ ໂດຍ ພວກແບັດກະແບັດລິທຽມ ອັນນີ້ຂອງແບບທຳມະດານະ ລາຄາ ໂດຍ 10 ລ້ານ 10 ກວ່າລ້ານ ໂດຍ ຖ້າຂອງດີມັນກະແພງນີ້ປົກກະຕິ ໂດຍ ແບບເຄື່ອງແບບບໍ່ໄດ້ມີອີ່ຫຍັງມາກມາຍເດ້ພີ່ນ້ອງ ແບບງ່າຍໆ ຫຼອນໆ ແບບນີ້. ແຝງວົງຈອນ ເພາະວ່າເພິ່ນໃຊ້ກົບໄມ້. ເພິ່ນໃຊ້ກົບໄມ້. ໂອ້ ມັນກະຕາຍແລ້ວແນວນີ້ເນາະ. ທາງຊ່າງເພິ່ນກະເຮັດໄປລະໂລລະເລເນາະພີ່ນ້ອງ ເຮັດໄປລະໂລລະເລ ບໍ່ໄດ້ສາກອີ່ຫຍັງນະ. ມີແຕ່ສາກໂທລະສັບ. ບໍ່ສາກທັງໂຄມ. ອັນນີ້ບໍ່ໄດ້ສາກຊ້ຳໂຄມ ມັນບໍ່ເຂົ້າ. ຖ້າຍາຍຂຶ້ນມານອນນຳຫຼານ ຊິນອນຢູ່ໃສລະ? ນອນຢູ່ນອກບໍ່? ນອນນຳໝູ່ນີ້ແຫຼະລູກເອີຍ. ມັນກວ້າງດີເນາະ. ກວ້າງເດ້ພີ່ນ້ອງ ເຮືອນຊານເພິ່ນເບິ່ງແດ່. ກໍກວ້າງລູກເອີຍ. ໂອ້ ກວ້າງດີ. ພໍ່ກັບແມ່ບາງເຂົາເຮັດເຮືອນຫັ້ນ ຢູ່ໄຮ່ນີ້ນີ້ ໄຮ່ໃນກົກອັນນີ້. ເຈົ້າໄດ້ຍິນສຽງ? ບໍ່ ລາວກໍໄປໃສ່ເຂົ້າມື້ນັ້ນ. ອໍ ກໍຄືອັນມື້ອັນໄປຫານາງທຽມຫັ້ນບໍ່? ໂດຍ. ເຂົາວ່າໄຮ່ໃນກົກເອັນທີນີ້. ເຂົາວ່າຢູ່ໄຮ່ນີ້ ເຂົາກິນອີ່ຫຍັງກໍບໍ່ໄດ້ໃຫ້ ບໍ່ໄດ້ຍື່ນໃຫ້ ເຂົາໄດ້ຂອງຄົບຂອງກິນກໍເຂົາບໍ່ໃຫ້ ຢູ່ໄຮ່ນີ້ນີ້. ໝາຍເຖິງວ່າຮ້ອງໄຫ້ ຮ້ອງໄຫ້ເວລາເຫັນເຂົາມາເຮັດບ້ານເຮັດຫຍັງ? ບໍ່ ດີໃຈ ເຂົາວ່າດີໃຈລູກເອີຍ. ອໍ ແບບມາເບິ່ງລູກວ່າມີຄົນມາຊ່ອຍ. ໂດຍ. ແລ້ວກໍດີໃຈ ໂດຍ ຢືນໄຫ້ຢູ່. ແຕ່ວ່າຢາກຫຍັງກໍບໍ່ໄດ້ກິນ. ຢາກຫຍັງກໍບໍ່ໄດ້ກິນ ເພິ່ນບໍ່ໃຫ້. ຈັກຊິຍື່ນຈັ່ງໃດລະເນາະ ຕ້ອງທຳບຸນບໍ່ຫາ? ບໍ່ ບໍ່ທຳບຸນກໍໄປປະຫັ້ນກໍໄດ້. ເອີ້ນເພິ່ນມາກິນເນາະ. ສົງໄສວິນຍານເພິ່ນນະພີ່ນ້ອງ ວິນຍານ ເພິ່ນນະເຫັນແຕ່ປາກ ແຕ່ວ່າສື່ສານກັນບໍ່ໄດ້ເນາະ. ໂດຍ. ແຕ່ວ່າເຫັນການເຄື່ອນທີ່. ໂດຍ. ແຕ່ວ່າສື່ສານບໍ່ໄດ້ກໍໄຫ້ເບິດນະພີ່ນ້ອງ. ນອກຈາກວ່າ ໂດຍ ທາງຄອບຄົວເຈົ້າຄິດເຫັນ ແລ້ວກໍທຳບຸນຫາ ຫຼືວ່າຍໍເຂົ້າຍໍນ້ຳ ເອີ້ນມາກິນໃຕ້ທູບໜຶ່ງດອກ ອີ່ຫຍັງປະມານນີ້. ໂດຍ. ອັນນັ້ນຈະໄດ້ກິນ. ໂດຍ. ເພິ່ນກໍຍັງວົນວຽນແຖວນີ້ບໍ່ ພໍ່ກັບແມ່? ຢູ່ເຮືອນນັ້ນນະ ກໍບໍ່ໄດ້ໄປທາງໃດນະ ຢູ່ນຳຫັ້ນ. ສົງໄສເພິ່ນຍັງມີກຳມີຫຍັງຢູ່ເນາະ. ມີກຳນຳລູກນີ້ແຫຼະ ລູກຫຼານເອີຍ ລູກເອີຍ. ກໍຍັງວົນວຽນຢູ່ເນາະ. ໂດຍ. ຂາດເບິດແລ້ວເນາະ ຜ້ານີ້ ຂາດແລ້ວລູກເອີຍ. ຄືວ່າແຫຼະ ມັນບໍ່ໄດ້ດີນະພີ່ນ້ອງ ຜ້ານີ້ ເຈີຍາມລົມກໍໄປເບິດ. ໃຊ້ໄດ້ປະມານ 2 ຫາ 3 ເດືອນ 4 ເດືອນຂາດ. 2-3 ເດືອນ. ທີແລກວ່າທາງຊຸມເຮົາວ່າຊິຍໍຍຸກມານີ້ເນາະ ທາງຊ່າງເພິ່ນຢາກໄດ້ 2 ລ້ານ ທາງຊຸມເຮົາກໍເລີຍບໍ່ມີເງິນເນາະ. ໂດຍ. ສ່ວນເງິນນຳມາພອນກໍເຫຼືອຢູ່ເລັກໆນ້ອຍໆເນາະພີ່ນ້ອງ ເປັນເງິນທາງອ້າຍເພັດຫັ້ນແຫຼະ. ມີແຕ່ວ່າມາເທື່ອໜ້າເທື່ອໃນກໍຊິຊື້ເຄື່ອງຊື້ຂອງມາໃຫ້ເພິ່ນດອກເນາະ ກໍຊິ ໂດຍ ແລ້ວກໍມື້ມີໂອກາດກໍຊິມອບໃຫ້ເພິ່ນເບິດເລີຍເນາະພີ່ນ້ອງ. ໂດຍ ມື້ໜ້າພຸ້ນລະ. ຍາຍ ຝາກໄວ້ໃຫ້ຊ່າງເດີ. ຂອບໃຈ. ມີໂຕຢູ ແລ້ວກະແມ່ກຸນແຈສາມອັນ ໂຕຢູສາມອັນ. ໂດຍ ໃຫ້ເພິ່ນມາໃສ່ໃຫ້. ແລ້ວຫັ້ນໄດ້ຊ່າງ ຢູ່ຫັ້ນ ເພິ່ນຍັງເມືອແລ້ວໄດ໋ ເພິ່ນຍັງອອກແລ້ວ. ແລ້ວລະບໍ່ສະຫຼັງນະ? ກໍຍັງແລ້ວ ຍັງບໍ່ມີແປ້ນ ກໍເພິ່ນທາແປ້ນ ເຂົາບ່າວຍ່າບໍ່ທັນໄດ້ມາ. ອັນນີ້ກໍຍັງເມືອແລ້ວໄດ໋ ນີ້ໄດ໋. ມີແຕ່ໃຫ້ເພິ່ນວ່າງມື້ໃດກໍໄດ້. ໂດຍ. ເຂົາວາງແລ້ວນີ້ ບໍ່ມີໄມ້ແລ້ວ. ແມ່ນບໍ່? ໂດຍ. ເອົາ ດຽວຊິເອົາໄປໃຫ້ເພິ່ນກ່ອນຊະ. ໃຫ້ເພິ່ນມາໃສ່ຕອນນີ້ເລີຍເນາະ. ໂດຍ. ເອົາເນາະພີ່ນ້ອງ ດຽວປ້າພອນໄປຫາຊ່າງກ່ອນເນາະ ຊິໃຫ້ເພິ່ນເອົາໃສ່ໂຕນີ້ກ່ອນ ພໍໄດ້ລັອກ. ເພິ່ນກະເຮັດເຮືອນນ້ອງສົນໃຈ ທາງຊ່າງຫຼ່ຽມເພິ່ນ. ໂອ້ ເຊິ່ງເພິ່ນກະຂຽນເບີໂທໄປມົ້ວຕົວເນາະພີ່ນ້ອງ ເປື້ອນເບິດເຮືອນຊານທາງນ້ອງໆ ເພິ່ນມັກຂຽນເບີໂທເນາະພີ່ນ້ອງ. ບໍ່ວ່າເພິ່ນຊິເຮັດເຮືອນຫຼັງໃດ ເພິ່ນຈະຂຽນໄປມົ້ວຕົວເລີຍ. ໂອ້ ຖືວ່າລົມພັດດີໆ ອີ່ຫຼີເນາະ. ນ້ອງສົນໃຈກະມີການຕໍ່ເຕີມເຮືອນອອກເນາະ. ແຕ່ກ່ອນເຮືອນເພິ່ນກະມຸງຜ້າໃບຕອງ. ຊ່າງຫຼ່ຽມ. ຫົວໜ້າ ຫົວໜ້າລະ. ອ້າວ ມາຕິດອັນນີ້ໃຫ້ແດ່ນີ້. ອັນແລະ ລັອກປະຕູຂອງເຂົາເຈົ້າ. ອໍ ດຽວໆ ເປັນທັນແລ້ວແຫຼະ. ຖ້າ ລໍຫຍັງເກາະ? ອໍ ຜ້າເດ້ຊະ. ອໍ ໂທ້ ຖືວ່າລາວໄດ້ຫຼັງໃຫຍ່ແລ້ວເນາະ ບາດນີ້. ສະບາຍດີເດັກໆ. ສະບາຍດີເດີ. ລາວໄດ້ ເຮົາວ່າເຮົາພ້ອມແລ້ວນີ້ ບໍ່ໄດ້ວ່າບໍ່ໂລນີ້. ລາວໄດ້ເຮືອນຫຼັງໃຫຍ່ແລ້ວເນາະ. ແອ້ມເບິດບໍ່ແຖວນີ້? ແອ້ມບໍ່? ປິດເພງກ່ອນ. ໄປ ເອົາໄປປິດ. ແອ້ມເບິດລະບາດນີ້ເນາະ. ແອ້ມ. ໃສ່ປະຕູຈັກບານ ສອງບານບໍ່? ຖ້າໄມ້ແປ້ນຊັ້ນບໍ່? ໂດຍ. ໄມ້ແປ້ນບໍ່ມີ. ມື້ອື່ນເພິ່ນແປ້ນ. ແຕ່ທາງນີ້ກໍເກາະອອກບໍ່ທາງນີ້? ບໍ່ ມີແຄ່ນີ້ ມີແຄ່ນີ້ລະ. ໂອ້ ສະແດງວ່າຕາກຝົນເລີຍໄມ້ແປ້ນນີ້ເນາະ. ໂດຍ. ແຕ່ວ່າມຸງເອົາສັງສີເກົ່າມາມຸງຄັກເນາະ. ໄປ. ໂອ້ ເພິ່ນກໍຊື້ລຽບຮ້ອຍເນາະອັນນີ້. ໂດຍ. ບໍ່ມີຕະປູນ້ອຍບໍ່ຕອກເອົາ? ມີຢູ່ ເອົາຕະປູນ້ອຍນະ ຈັກສອງສາມດອກນະ. ໂອ້ ກວ່າແລ້ວສອງສາມດອກ ປະມານກຳໜຶ່ງ. ກ່ອນບໍ່ມີນັອດ ເຂົາບໍ່ແຖມນັອດໂຕນີ້ມາ. ບໍ່ມີນັອດບໍ່ຊະ? ເພິ່ນບໍ່ໄດ້ແຖມນັອດມາເລີຍໂຕນີ້. ໂອ້ຍ ຊົນເອົານັອດສັນຍານນະ. ໄດ້ ລອງເອົາໂລດ ໃຊ້ນັອດມີເຫຼືອຢູ່ດອກເນາະ. ໂດຍ. ອໍ ໂທ້ ເພິ່ນໄດ້ເຮືອນງາມຕົວນີ້ເນາະພີ່ນ້ອງ ທັງພໍ່ນ້ອງສົນໃຈ ປ່ຽນສັງກະສີໃໝ່ເບິດເລີຍນີ້. ໂອ້ ເຮົາກໍເຫັນເດ້ນີ້ ນີ້ສັງກະສີເກົ່າກໍເອົາອອກ ສັງກະສີເກົ່າເພິ່ນກໍໜ້າຈະເປັນມຸງຊານເນາະ. ມີປະຕູຈົບດີເນາະພີ່ນ້ອງ ພໍຢູ່ແລ້ວເດ້ບາດນີ້. ເອົາ ດຽວໄປເຮືອນນ້ອງຕຸ້ຍກັນຕໍ່. ມື້ນີ້ກໍທ້ອງຟ້າ ໂອ້ ເນາະພີ່ນ້ອງ ມີກ້ອນເມກຫຼາຍຢູ່ ແຕ່ບັນຍາກາດຮ້ອນ. ຖ້າອາກາດມັນຮ້ອນນີ້ ຕອນແລງນີ້ຝົນຢາກຕົກໂລດພີ່ນ້ອງ. ຍັງຈັກມື້ຈັ່ງຊິແລ້ວເຮືອນຫຼັງນະ? ຍັງຖ້າແຕ່ອັນແປ້ນ 10 ແຜ່ນ ແລ້ວກໍບານໃໝ່. ຄັນມີສະຫວ່ານເຈາະກ່ອນນະ ໜ້າຈະດີເນາະພີ່ນ້ອງ. ເພາະວ່າຄືວ່າບໍ່ມີໄຟ ແຕ່ນັອດກໍນັອດຍາວເນາະ. ຄ່ອຍຫັນກໍໄດ້ຢູ່ລະວ່າຊະ. ໄດ້ ໄດ້. ປະມານນັ້ນລະ. ເອົາອອກກ່ອນຕົວະ. ບໍ່ເຂົ້າຕິ. ກະແຈຢ່າຫຼົງກັນເດີນີ້. ຫ້ອງຂອງໃຜຂອງລາວ. ຮຽບຮ້ອຍ ລັອກບັດນີ້ເນາະພີ່ນ້ອງ ນີ້ ປຶບ ປຶບ. ໂອ້ຍ ມີລັອກແນວນະ. ລັອກກຸນແຈເນາະ ບໍ່ໃຫ້ຄົນເຂົ້າໄປ. ອ້າວ ນ້ອງງຽງຢູ່ໃນບໍ່? ສະບາຍດີນ້ອງງຽງ. ລັອກເບິ່ງດູບັດນີ້. ເປັນບໍ່? ເປັນ. ຮະ? ເປັນ. ບີບເຂົ້າ ຈັບຫົວ ແຮງໆ ແຮງໆ ຖອດລູກອອກກ່ອນ. ອ່ະເດ້ ເຂົ້າແລ້ວ ຖອດອອກກ່ອນນີ້ ດຶງຕົງໆ ຍັງບໍ່ເຂົ້າຊ້ຳ. ອັນໃສ່ໄມ້ນ້ອງ ບໍ່ແມ່ນ ບໍ່ເອົາເຂົ້າກໍຢ່າລູກ ມັນບີບໂລດ. ໂຕນີ້ມັນບໍ່ແມ່ນອັນນັ້ນ ຈັບຫົວພຸ້ນ ຫົວກຸນແຈພຸ້ນ ບີບແຮງ ໃຫ້ມັນຕົງຮູຂອງມັນນະ ແຮງໆ. ຫັ້ນເດ້ ແມ່ນໄດ້ລະວະ? ລອງສັ່ນເບິ່ງດູ. ບໍ່ແມ່ນ ບໍ່ແມ່ນ ຊີ້ນະ ໄດ້ແລ້ວ. ອັນນີ້ຫ້ອງນ້ອງຕຸ້ຍເດີ ເອົາໄວ້ ເອົາໃຫ້ເພິ່ນເດີ ໂຕນີ້ ສາມດອກ. ໃສຫ້ອງເຈົ້າ? ບໍ່ມີ. ນອນຢູ່ນຳກັນຕົວນັ້ນບໍ່? ບໍ່ມີກໍເຈົ້ານອນນີ້. ຫ້ອງທີສອງເນາະພີ່ນ້ອງ ໃສ່ຮຽບຮ້ອຍລະ. ປຶບ ຮຽບຮ້ອຍພີ່ນ້ອງເອີຍ. ລັອກໄວ້ເລີຍ. ດຽວກະແຈໃຫ້ນ້ອງມຸ້ຍ ຫ້ອງນ້ອງມຸ້ຍໂຕນີ້. ໂອເຄ ຮຽບຮ້ອຍ. ປັບ ຮຽບຮ້ອຍ. ຮຽບຮ້ອຍ. ແຈ່ມໆ ລຸງເຂົາຫ້ອງນ້ຳຢູ່ ລຸງນອນ. ໂອເຄ ໂອເຄເນາະພີ່ນ້ອງ ກໍຖືວ່າໃສ່ພວກໂຕຢູລັອກຮຽບຮ້ອຍແລ້ວເນາະ. ສ່ວນກະແຈກະຫ້ອຍຕາໜ້າຫ້ອງ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ມາອັບເດດທາງເຮືອນນ້ອງຕຸ້ຍ ແລ້ວກໍໄດ້ຊື້ໂຕຢູມາໃຫ້ທາງຊ່າງໃສ່ເນາະ ເພື່ອຈະລັອກແມ່ກຸນແຈເນາະພີ່ນ້ອງເນາະ. ກໍມີແຕ່ວ່າມື້ໜ້າມື້ໃນ ບ່າວພອນກໍຊິໄດ້ແວະມາຫາອີກ ມື້ໜ້າມື້ໃນ ບ່າວພອນກໍຊິໄດ້ມອບເງິນໃຫ້ທາງນ້ອງຕຸ້ຍຫັ້ນແຫຼະເນາະພີ່ນ້ອງ ເພາະວ່າເງິນທີ່ເຫຼືອຈາກການເຮັດເຮືອນນີ້ແຫຼະເນາະພີ່ນ້ອງ ກໍເປັນເງິນທາງອ້າຍເພັດເນາະ ເຫຼືອເທົ່າໃດບ່າວພອນກໍຈະມອບໃຫ້ທາງນ້ອງຕຸ້ຍເບິດເລີຍເນາະພີ່ນ້ອງ ເພາະວ່າຊິໃຫ້ທາງນ້ອງໆນີ້ໄດ້ໄປຊື້ເຂົ້າຊື້ນ້ຳຫັ້ນນະພີ່ນ້ອງເນາະ. ກໍມີແຕ່ວ່າມື້ໜ້າເນາະພີ່ນ້ອງ ທີແລກທາງບ່າວພອນວ່າຊິທາສີເນາະພີ່ນ້ອງ ແລະທີນີ້ແຫຼະບໍ່ພໍເນາະ ເງິນນະບໍ່ພໍທາສີ ຕອນນີ້ງົບທາງອ້າຍເພັດກະຍັງເຫຼືອຢູ່ນຳບ່າວພອນກະ 2 ລ້ານກວ່າໆ ກໍມີແຕ່ວ່າມື້ໜ້າມື້ໃນກະຊິໄດ້ມອບໃຫ້ທາງນ້ອງຕຸ້ຍເບິດ. ເອົ້ານະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ຄລິບໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີເດີ.